ໂດຍ. ບໍ່ສະບາຍວ່າຊັ້ນ ເປັນໄຂ້ເດ້. ຫາກະເປັນນີ້ບໍ່? ໄຂ້ໃຈນະ. ໄຂ້ໃຈຫຼືໄຂ້ກາຍ? ຮະ? ເບີສອງ. ບໍ່. ເອົາໄຂ້ຕົວໃດຊະ? ເຈັບຫົວ. ເອົາ ເຈັບຫົວ. ເຈັບຫົວກໍໄປນອນ. ເຈັບຫົວກໍໄປພັກຜ່ອນຫຳ. ໄປ. ເຈົ້າຈັກປີ ຖາມອັນນັ້ນອັນນີ້ ຈີບໄດ້ບໍ່ ເພິ່ນກໍວ່າບາດນີ້ ໂອ້ຍ ສຸດທາງວ່າທຳມະດາເດີ. ໂອ້ ເສືອຊົນເລັບນະເນາະ. ຕັ້ງໂຕເດ້. ບໍ່. ນະ. ບໍ່. ເອົາ ເພິ່ນຖາມວ່າຈີບໄດ້ບໍ່ ໂຕຕອບວ່າ ບໍ່ ນັ້ນແຫຼະທີ່ຢາກ ໂອ້ ຈັ່ງພໍແລ້ວ ຮູ້ແລ້ວຊັ້ນບາດນີ້ ຮູ້ແລ້ວ. ຊັອກໂກແລັດ ຊັອກໂກແລັດ ບາດນີ້ ໄປພຸ້ນກ່ອນເດີ. ເຈົ້າ ເອົາ ໄດ້ໃສ່ຊ່ອງລົມແລ້ວບາດນີ້ເນາະ. ໂອ້ ຖືວ່າຈວດຢູ່ເດ້ພີ່ນ້ອງເອີຍ. ເອົາ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ຊ່ວງເຊົ້າໆແດ່ໜ້ອຍໜຶ່ງ. ສະບາຍດີເດີພໍ່ໃຫຍ່ຍາວເດີ. ໂອ້ ເຈົ້າ ສະບາຍດີ ສະບາຍດີ. ຕ້ອງເຕາະຕ້ອງຕ້ອຍຢູ່ນະ. ໂອ້ ກໍມີແຫຼະ. ອ່ະ ມື້ນີ້ເປີດເພງແດນເດ້ ແດນພ້ອມ. ໂອ້ຍ ເຫັນວ່າ ໄດ້ ມື້ນີ້ລະວັງໄດ້ ເຂົ້າມາຢູ່ທາງໃນຊຽວເດ້. ຖ້າມັນລົງມາກໍເຕັ້ນຈຶກແລ້ວລະ ຈັກຈັກແລ້ວລະ. ແມ່ນບໍ່? ເອີຍ ເນາະ ເອົາ ກໍມີແຕ່ເຂົ້າຕົ້ມຂະໜົມນີ້ແຫຼະ ມາຕ້ອນມາຝາກສູ່ທາງນ້ອງບຸນທະວີ ນ້ອງນ້ອຍ ພໍ່ໃຫຍ່ຍາວເດີ. ໂດຍ. ສູ້ໆກັນເນາະ. ຮອງທ້ອງໄວ້ ໄດ້ກິນແລ້ວບໍ່ເຂົ້າເຊົ້ານະ? ຍັງ ຍັງ ຍັງ. ນັ້ນແຫຼະ ພໍດີລະຊັ້ນ. ພໍດີລະ ມີຂະໜົມນີ້ແຫຼະຮອງທ້ອງຖ້າ ແລ້ວກະລາຍການຕໍ່ໄປກະຈັ່ງວ່າກັນ. ກະຄືໄດ້ຍິນຂ່າວດີຢູ່ ກະກຽມໄວ້ຢູ່ໃດ໋. ແມ່ນ ບໍ່ແມ່ນນີ້ ຊິແລ້ວແລ້ວເນາະ ໃກ້ແລ້ວເດ້ນີ້. ເອົາຈັງຫວະໜ້ອຍໆນີ້ ຖືວ່າເອົາອີກກ້ອນໜຶ່ງ ແມ່ນຫຍັງນະ ສອງລົມແລ້ວກໍຖືວ່າຈົບ. ເມືອປະເຈົ້າແລ້ວ. ຮະ? ຮະ? ຊິເມືອປະເຈົ້າແລ້ວໄດ໋ນີ້. ເມືອມື້ໃດ? ຈັກແລ້ວ ແລ້ວ ເວົ້າໄປແລ້ວ ລູກຊາຍເປັນຫຍັງນະ? ງອກໃຫ້ພໍ່ນະ. ຄຽດໃຫ້ພໍ່ບໍ່ຈັກດອກອັນນີ້. ຄຽດບໍ່? ຢ້ານວ່າພໍ່ບໍ່? ຮະ? ຢ້ານວ່າພໍ່ບໍ່ພາໄປຫຼິ້ນບໍ່? ເພາະວ່າ ໂອ້ ຄຽດໃຫ້ພໍ່ນະເດ້. ເຫັນວ່າກໍໄດ້ ເຈັບຫົວ ບໍ່? ບໍ່ຕິແລ້ວ ຫຼາຍເດືອນແຫຼະ ຫຼາຍມື້ແລ້ວເວີຍ. ຄ່ອຍໜ້ອຍໜຶ່ງ ອັນນັ້ນແຫຼະ ຂ້ອຍວ່າຍັງຄັນເມືອບ້ານເລີຍ ບໍ່ຢາກໃຫ້ເມືອ ເມືອແລ້ວຢາກ ເມືອແລ້ວຢາກໄປເລີຍໄດ້ບັດນີ້. ເມືອແລ້ວມັນຢາກມີດອກທາງວ່າຕິ. ອົດເອົາກ່ອນ ເຂົາ ເນາະ. ອົດກ່ອນເປັນຫຍັງ ຫ້ອງນ້ຳແລ້ວຈຶ່ງເມືອ. ເຈັບຫົວບໍ່? ເຈັບຫົວກໍກິນຢາ ນອນພັກຜ່ອນ ຄັນວ່າບໍ່ໄຫວກໍ ຫາກໍລົງມືເຕັມໆໃນສອງມື້ນີ້ກະ ມື້ດຽວ ມື້ດຽວຊ້ຳເນາະ. ມື້ນັ້ນເມືອເຮັດເຮືອນກໍນອນ ນັ້ນ. ໂອ້ຍ ຫາແຕ່ 9 ໂມງບໍ່? ຈະນອນຢູ່ພີ້ບໍ່ມື້ຄືນ? ມື້ເຊົ້ານີ້ຄືເຫັນລົດຈອດຢູ່ໜ້າຮ້ານຢູ່ມື້ເຊົ້ານີ້ບໍ່ນ້ອງ? ຕິດຫຼວດບໍ່? ປາໂຕ ບໍ່ຕູນວ່າອອກມາແຕ່ເຊົ້າໃດກໍບໍ່ຍາວມື້ເຊົ້ານີ້. ບໍ່ຍອມ ບໍ່ຍອມເດ້. ເຫັນລົດນ້ອງເພິ່ນຈອດຢູ່ໜ້າຮ້ານນະ ໂອ້ ຄົງບໍ່ທັນອອກດອກວ່າ. ເພິ່ນຊະນະ. ໂອ້ ຂ້ອຍຊະນະວ່າ. ສະບາຍດີ. ເພິ່ນກໍວ່າຢາກຊະນະລາວຄືກັນ ແຕ່ບໍ່ແພ້ລາວຢູ່. ໂອ້ ຍອມຮັບຢູ່ພີ່ນ້ອງ. ບໍ່ແພ້ສາວບຸນ. ມາມື້ນີ້ບໍ່ແພ້ນ້ອງພັດໄຊ. ເຈົ້າໄປແວ່ໃສຊະ? ເອົາ ໃຫ້ ແວ່ໂຮງຮຽນ ໄປແວ່ຕະຫຼາດເດ້. ຄິດວ່າຄົນຊື່ຍາວກໍຊື່ໄຊ ຄິດວ່າຍັງ ຢ້ານຊວນຢູ່ຫັ້ນແຫຼະເນາະ. ຖ່າຍອັນ ຕົວວ່າລົດຕຳລົງຫາ ເຮົາຍັງເຂົ້າຫ້ອງນ້ຳຢູ່. ອ້າວ ເຫັນບໍ່ ບໍ່ຍາວ ເຮົາຄິດວ່າຊິເຈົ້າຮອດກ່ອນໄດ໋. ເອົາ ຄຳບໍ່ແວ່ອາດຈະຮອດກ່ອນ ແວ່ໄປຊື້ເຄື່ອງຫັ້ນນະ. ໂດຍ ໂດຍ ນັ້ນແຫຼະ. ໂຕເຈົ້າໄປຊື້ເຄື່ອງ ໂຕນັ້ນແຫຼະແຊງອະເນາະ. ແມ່ນ. ໂອ້ໂຫ ວ່າຢູ່ນຳທາງຄືຂີ່ໄວແທ້ ສອງຄົນບໍ່ເຫັນ. ແນມເບິ່ງຢູ່ ຂີ່ຜ່ານມື້ເຊົ້ານີ້ ໂອ້ຍ ນ້ອງເພິ່ນທັນໄດ້ອອກດອກວ່າ. ກິນເຕັມແລ້ວເຮົາມື້ນີ້ວ່າ ໄປສູ່ບ່າວຍາວກ່ອນວ່າ. ໂອກາດເຊັດໂຈນ ເຊັດໂຈນລະວ່າ ແພ້ໄຊຊະນະຢູ່ນະ. ໂອ້ໂຫ ສຸດທ້າຍກໍຍັງບໍ່ຊະນະ ບໍ່ຊະນະຄືເກົ່າ. ເຈົ້າ ເຈົ້າ ດີໆໆ ມາແຕ່ເຊົ້າສ່ຳນີ້ກໍດີ. ໂດຍ ແມ່ນຢູ່ເຮີ້ຍ ໄຊຊະນະ. ເພື່ອໄປເພື່ອມາເນາະ. ເປັນແນວໃດເຮີ້ຍ ເບິ່ງຫາ ຖາມດີກວ່າ ຄືຈັ່ງວ່າຈະກັບປະກັນຕະກູ້. ເຈັບຫົວບໍ່? ຮະ? ເຈັບຫົວບໍ່ຫຳ? ເຈັບຫົວກໍໄປພັກຜ່ອນ. ມີແຕ່ນອນພັກຜ່ອນເທົ່ານັ້ນແຫຼະ. ເຈັບຫົວຖືກິ່ງໄຂ້ໜາວໃນ ໄຂ້ບໍ່ຈວງ. ກິນກ່ອນ ເອົາຂະໜົມອ້ອຍໄວ້ກ່ອນພີ່ນ້ອງເອີຍ. ໄປໃສມື້ຄືນນີ້? ບໍ່ໄດ້ໄປໃສດອກ ນອນພັກຜ່ອນນຳ ບໍ່ໄດ້ໄປທາງໃດບໍ່? ເອົາ ເພີ່ມພະລັງໃຫ້ທັງພໍ່ເຈົ້າແດ່ ແບ່ງຄົນລະໜຶ່ງອັນ. ພໍ່ໃຫຍ່ ເອົາຮອງທ້ອງກ່ອນ. ຂອບໃຈ. ໂດຍ ຮອງທ້ອງກ່ອນ. ຂອບໃຈເດີ. ໂດຍ ທັງນ້ອງນ້ອຍໄປທາງໃດແຫຼະ? ຍັງທຳຄວາມສະອາດຢູ່. ປາດໂທ້ ສວຍຂະໜາດນັ້ນລູກ. ເນາະ ເອົາກິນກ່ອນ ຢ່າຟ້າວເມືອ. ໂດຍ. ບໍ່ສະບາຍວ່າຊັ້ນ ເປັນໄຂ້ເດ້. ຫາກະເປັນນີ້ບໍ່? ໄຂ້ໃຈນະ. ໄຂ້ໃຈຫຼືໄຂ້ກາຍ? ບໍ່. ຮະ? ເບິດສອງ. ບໍ່. ເອົາໄຂ້ຕົວໃດຊະ? ເຈັບຫົວ. ເອົາ ເຈັບຫົວ. ເຈັບຫົວກໍໄປນອນ. ເຈັບຫົວກໍໄປພັກຜ່ອນຫຳ ໄປນອນພັກຜ່ອນແຫຼະ ບໍ່ເປັນຫຍັງດອກ. ສະບາຍ ແລ້ວວ່າ ແຕ່ວ່າບໍ່ເຈັບຫົວແລ້ວບໍ່ກໍນອນຄືກັນ. ນອນພັກຜ່ອນກໍໄດ້ ບໍ່ເປັນຫຍັງດອກ ເຈົ້າມີແຮງກິນຫືດກິນຢາ ພັກຜ່ອນ ເຈົ້າມີແຮງຈະມາລຸຍຕໍ່. ເຈັບຫົວໄດ້ຢາກເມືອແຫຼະ. ໂດຍ. ປາ ໄປນອນຢູ່ພຸ້ນກໍໄດ້ ຢູ່ກະຕູບພຸ້ນເດ້. ໂດຍ. ຢູ່ໝ່ອງເຈົ້ານອນນະ. ໂດຍ. ພັກຜ່ອນ ພັກຜ່ອນ ຕີແລ້ວອາກາດມັນຮ້ອນ ເຮັດໃດຊັ້ນ? ໂດຍ. ອາກາດມັນແປປວນ ດຽວຮ້ອນ ດຽວໜາວ ມະນຸດ ໂອ້ຍ. ບຸນຊົງ. ຫຶ ບຸນຊົງມາໃສເຮີ້ຍ? ຜູ້ໃຫຍ່ບໍ່? ຢ້ານແມ່ນ. ໂອ້ ແມ່ນແຫຼະ ອັນນີ້ຈິກຮຽບຮ້ອຍເນາະ ຜູ້ໃຫຍ່ຍາວເນາະ. ເອີ ເພິ່ນແຫຼະ. ອໍ ເຈົ້າບໍ່? ສີມືເຈົ້າບໍ່ນີ້? ແມ່ນ. ໂຢ້ ບໍ່ໄດ້ວົນໃດ. ໂຕນີ້ເພິ່ນຮັບຜິດຊອບເອງບໍ່ໂຕນີ້? ປາດໂທ້ ບໍ່ທຳມະດາເດ້ນີ້ເນາະ. ອະນາໄມແລ້ວ ແລ້ວຈະເອົາດິນລົງ ເອົາຖ່ານລົງ. ພໍໃສ່ທໍ່ໃສ່ຫຍັງ. ອັນໂຕນີ້ນີ້ ໂຕໃດເປັນໂຕນ້ຳໂຕຕອນ? ດຽວມັນກະຊິສະເໝີກັນຫັ້ນແຫຼະ ຂັ້ນຕອນກະຊິລົງທາງໜ້າເຈົ້າຫັ້ນແຫຼະ. ໂຕຕອນ ເຂົ້າໄປ ເພາະວ່າ ຕອນລະແມ່ນໂຕນີ້ເນາະ. ແມ່ນໆ. ເອີ ກອງມາລະແມ່ນໂຕນີ້ເປັນນ້ຳແມ່ນບໍ່? ແມ່ນ. ເອີ ບໍ່ເບິ່ງອັນນີ້ນະ ຄືມັນຄືສະເໝີກັນເລີຍຫັ້ນນະ. ໄດ້ຢູ່ເນາະ. ມາ ຍ່າງມາ ເອົາຄ້ອນຕີມາໃຫ້ເຮົາ. ເອີ ໃກ້ລະພີ່ນ້ອງເອີຍ ປະມານຈັກແຖວພຸ້ນຍາວ? ເອີ ເອົາສອງລົມໃສ່ບາດນີ້ກະ ທັງເທື່ອກະເບິ່ງຈົບເລີຍ. ເອົາ ຕົວຈິງ ເພາະມັນກະສູງເຍອະແລ້ວ ນີ້ຄ້ອນເພາະ ຄ້ອນຕີ. ນີ້ມັນກະສູງເຍອະແລ້ວວ່າຊັ້ນ ປະປົນກັນໄປນຳເນາະ ລາວໄທເຮົາ. ໂອ້ ຮຽນເອົາເລີຍ. ເອີ ຄັກແລ້ວເນາະ. ລາວກັບລາວອີສານ. ເບິ່ງເດີລູກເດີ. ເບິ່ງເດີ ລົດ ລົດຕັບຜົວເຈົ້າໄດ໋. ເຈົ້າພໍ່ວ່າ ອ້າວ ພໍ່ຊ່າງບໍ່ເບິ່ງແທ້. ນັ່ງຢູ່ຜົວ ບ່ອນທຳງານໄມ້ໃກ້ນະຈ໊ະ. ເອີ ໄດ້ເບິດ ບໍ່ໄດ້ແຕ່ແນວດຽວ. ບໍ່ໄດ້ຫຍັງ? ບໍ່ໄດ້ໝໍລຳບໍ່ຊະນະເຂົາຫວານ. ເອີ ວ່າຊິຖາມຢູ່ ເປັນແນວໃດ ຄືຈຶ່ງວ່າປະທະກັນຄັກແທ້? ວ່າປະທະແລ້ວຈົນປ່ອຍເປັດພຸ້ນແຫຼະຄືນ. ບໍ່? ເງິນຈົນເຫ່ຍ. ເງິນຈົນເຫ່ຍ. ໂອ້ຍ ລູກຊາຍເງິນຈົນເຫ່ຍ. ບໍ່? ແນວໃດຄືຈັ່ງ ອັດສີດໄດ້ເລີຍ. ແນວໃດຈັ່ງວ່າເງິນເຫ່ຍ 100,000. ໄປຊື້ເປັດເງິນເຫ່ຍເລີຍ. ເອີ ໄປຊື້ອັນນັ້ນເນາະ. ໄດ້ບໍ່? ໄດ້ ໄດ້ແລ້ວ ເປັດ ປ່ອຍແລ້ວ. ເງິນລາວໄລ່ກັບເງິນຜູ້ຊາຍ ເງິນເຮົາພໍດີ ເບິດແລ້ວ ມັນແລ້ວ ຮຽບຮ້ອຍແລ້ວ. ປ່ອຍແລ້ວ ເບົາລີໃຫ້ປ່ອຍວະ ປ່ອຍຊະ. ເອີ ບໍ່ໄດ້ກິນຊ້ຳ ຮອກໍດີ. ປ່ອຍຢູ່ໃສ? ປ່ອຍແຖວນີ້ແຫຼະ. ເອີ ວ້າ ບໍ່ເຮັດ ບໍ່ເຮັດໃຈກະຊາມ ບໍ່ຕູນເດີ ເຮັດຈົນທົດຢູ່. ເອີ ທຸກຄົນກໍບໍ່ຢາກ ເຮົານຳກັບສອງສາມໝູ່ນ້ອງ ເຮັດກຶກກັກກຶກກັກ ໂອ້ ເສຍດາຍຈ້ອຍຢູ່ ໜ້າຊິເອົາຂຶ້ນມາແຕ່ພຸ້ນ. ເອີ ແຕ່ວ່າມັນບໍ່ຢາກພີນະ. ບໍ່? ເລືອດບໍ່ຫຼາຍ ບໍ່ປານໃດເນາະ. ເອົາເມືອ ແມ່ນ. ແມ່ນບໍ່? ເຮັດກໍຕອນເຮົາຢູ່ອະ. ໂອ້ ແຕ່ວ່າ ເອົາໄມ້ໄປ ຕອນເວັນນີ້. ເອີ ໃຈມີຢູ່ເດ້ ຈະໃຫ້ແມ່ໄປເອົາ ມີຢູ່ລາວວ່າ. ບໍ່? ເອີ ມີຢູ່ໂຕໜຶ່ງ. ແມ່ໃດ? ແມ່ເພິ່ນນີ້ແຫຼະ. ເອີ ລາວວ່າມີຢູ່ ເຂົາໃກ້ໆ ບອກວ່າເອົາໃກ້ໆແຖວນີ້ ປູ້ນ ໄປນານ້ອງຈິກນ້ອງຈັກພຸ້ນວ່າ. ປາດ ບ່າວລີຜູ້ຈະທ້າທາຍກໍ ໂອ້ຍ ຂ້ອຍວ່າ ຂໍໂທດເດີ ຂ້ອຍຈົນນົບພຸ້ນແຫຼະ. ລູກຂ້ອຍໄປດົນໂພດຫັ້ນນະ. ເອີ ຊິຂາດລາຍການ. ເອີ ບາດນີ້ລະບໍ່ໃຫ້ໄປແລ້ວບາດນີ້ ໃຫ້ແມ່ກັບພໍ່ໄປຫາເລີຍພໍ່. ເອີ ແຕ່ຫາກໍບໍ່ໄດ້ຫາຍາກດອກ. ນ້ອງນ້ອຍໄດ້ຊວນເຮົາໄປ ໄປເລື້ອຍໆ ຊວນເຮົາໄປເລື້ອຍໆ. ນ້ອງນ້ອຍນະ ໄປເລື້ອຍ ໆ. ນ້ອງນ້ອຍຊວນໂຕໄປ ໄປທາງໃດມື້ວານນີ້? ໄປເລື້ອຍໆ ນ້ອງອຸ້ງອີແບບ ຊິໄປເລື້ອຍໆ ເຮົາກໍໄປນຳ. ຍັງກໍຖາມເບິ່ງດູວ່າ ຊິໄປ ເຮົາກໍໄປນຳເລີຍ. ຮະ? ຂໍຈີບນ້ອງນ້ອຍແດ່. ບໍ່? ຖາມເບິ່ງດູ. ເວົ້າດີນະຄັບ. ບໍ່ ເຮົາເວົ້າຫຍອກຊື່ ໆ. ຂໍຈີບນ້ອງນ້ອຍ. ບໍ່. ເວົ້າ ຖາມວ່າມີຊູ້ມີແຟນແລ້ວບໍ່ວະ? ຮະ ໃຫ້ເວົ້າ ໂອ້ຍ ຕາຍໃຈດີ ນ້ອງບຸນທະວີ. ຫາ ຍັງບໍ່ໄດ້ເວົ້າ. ເອົາດີໆໄດ໋ເຮີ້ຍ. ເອີ ສະແກນ ສະແກນເບິ່ງຄັກໆເດ້ຫຳ. ແປງເລີຍກໍມັກ. ບໍ່ ທຳ ຈີບເພິ່ນວ່າ ກໍຊິແພ້ເນາະ ຊິແພ້ນ້ອງນ້ອຍຢູ່ບໍ່? ເອີ ບໍ່. ໝັ້ນໃຈບໍ່? ເກາະປູນຮອດເບິດແລ້ວເນາະ. ເດ້ ລາວຕີ ເກົ່າ ເດ້ ກຳລັງຕີນະ. ບໍ່ເຂົ້າຕີ ມາປູນມັນນິດກ່ອນ ແບບນີ້ ມາໄວ້ກ່ອນບໍ່? ມາໄວ້ບໍ່? ພໍແລ້ວກໍເອົາຂະໜົມໃຫ້ທາງພໍ່ລາວກ່ອນ ໄວ້ໃຫ້ນ້ອງນ້ອຍຕຸງໜຶ່ງ. ຕົວເອີຍ ເອົາຂະໜົມມາ ເພີ່ມພະລັງກ່ອນເດີ. ຮອງທ້ອງຫຼາຍໆ ຮອງທ້ອງໄວ້ກ່ອນ ຮອງທ້ອງໄວ້ກ່ອນ. ດຽວອັນນີ້ໄວ້ອີກຖົງໜຶ່ງໄວ້ໃຫ້ນ້ອງນ້ອຍກ່ອນ. ໃສ ຍັງບໍ່ທັນແລ້ວບໍ່? ເຂົາປາດອັນ ກິນເຫຼົ້າແຕ່ຕະຫຼາດຍັງບໍ່ໃຫ້ກິນ. ໂອ້ ບໍ່ໃຫ້ໄດ໋. ຮັກແພງຄືສັງນີ້. ເອົາ ກໍຖືວ່າໝໍຈໍຈັນເຂົ້າມາແລ້ວບາດນີ້. ລຸ້ນແບບຂັດກ້ອນກັນຂຶ້ນມາເນາະ. ເອົາ ພີ່ນ້ອງເອີຍ ມີຄຳຖາມ ຖາມກັບ ຖືວ່າໄວຢູ່ ສອງມື້ວ່າຊັ້ນຊະ. ຍັງມີ FC ຄອມເມັນ ບໍ່ແມ່ນຄອມເມັນດອກ ປະສົມປູນເຂົ້າ ທາງແຟນເພຈເຮົາຢູ່ໄທ ເພິ່ນວ່າ ຜູ້ ໂຕທີ່ບໍ່ມີເສົາ ຜູ້ຍັງບໍ່ຮູ້ກໍຍັງບໍ່ຮູ້ນະ ກໍລອງອະທິບາຍດູ ແນວໃດເພິ່ນວ່າມັນຄືບໍ່ມີເສົາ ບໍ່ເຄີຍເຫັນຈັກເທື່ອເພິ່ນວ່າ. ຫວາ ອໍ ລຸ້ນນີ້ເຮົາໃຊ້ກັນປະຈຳເດ້ນີ້ນະ. ແຕ່ວ່າເລື່ອງອັນໂຕບໍ່ມີເສົານີ້ ຄັນໃຫ້ເຮົາຜະລິດເສົານີ້ ມາເລື່ອງຄຸນນະພາບນີ້ກະ ບາງເທື່ອໂຕບໍ່ມີເສົາດີກວ່າ ເພາະວ່າມັນຂັດກັນໄດ້ ໝໍບໍ່ມີເສົາຫັ້ນນະ. ໝໍມີເສົາແລ້ວແບບວ່າເຮົາກໍ່ລາງເທື່ອນັ້ນ ປູນເຮົາ ເຂົາຫຼໍ່ມາຫັ້ນນະ ບາງເທື່ອກະຕິດແທ້ ຄັນເຮົາເທເອົານີ້ໂອເຄຢູ່. ເລື່ອງຄວາມຮັບປະກັນນີ້ກະ ໝໍນີ້ກະໄດ້ ເພາະວ່າເຮົາໃສ່ເຫຼັກຂັດຕະຫຼອດເດ້. ຂັດຫົວເສົາ ໃສ່ເຫຼັກຂັດຂຶ້ນ ຂັດຂຶ້ນຄູ່ກ້ອນ ເພາະວ່າຄວາມແຂງແກ່ງກະຖືວ່າໂອເຄຄືກັນ ເພາະວ່າເຮັດມາແລ້ວ ລະດັບຄັນຊິເວົ້າກະ ໂອ້ ນັບບໍ່ໄດ້ແຫຼະ. ຢູ່ເຮືອນເຮົາກໍຍັງບໍ່ໄດ້ມີເສົາໄດ໋. ແມ່ນ ມັນມີຢູ່ ພໍ່ເຖົ້າ ເນາະ ສຸຂະອະນາໄມ ຫ້ອງນ້ຳຕາມແຕ່ລະບ້ານ ສ່ວນຫຼາຍເຂົາຈະຈ້າງພໍ ເຂົາກໍບໍ່ໄດ້ເຮັດໃຫຍ່ດອກ ປະມານ 2 ແມັດຄູນແມັດ 50 ສ່ວນຫຼາຍຫ້ອງນ້ຳໂຄງການເດ້. ມີແຕ່ບໍ່ມີເສົາເລີຍ. ມີແຕ່ຂັດກັນຂຶ້ນນີ້ຕິ. ທຳ ເຂົາໄລ່ໄປສ່ຳນັ້ນສ່ຳນັ້ນລະ ເບິດສ່ຳນັ້ນລະ ມີແຕ່ກໍ່ຂັດຊື່ໆ. ບາງເທື່ອກໍໂບກ ບາງເທື່ອກໍບໍ່ໄດ້ໂບກ. ບໍ່ຍາກ ຮູ້ຢູ່ພີ່ນ້ອງ ເພາະວ່າເຮັດມາຫຼາຍອັນແລ້ວ. ແມ່ນ ແຕ່ຜູ້ພີ່ນ້ອງເພິ່ນຜູ້ບາງຄົນບໍ່ເຄີຍ ຍັງບໍ່ເຄີຍເຫັນນະ. ແມ່ນ ແມ່ນ ຕົກໃຈຕິ ເຮັດຫ້ອງນ້ຳແບບໃດ ອະທິບາຍໃຫ້ຟັງແດ່ເພິ່ນວ່າ. ຄືບໍ່ມີເສົາບໍ່? ຄືບໍ່ມີເສົາເພິ່ນວ່າ. ບໍ່ ຜູ້ບໍ່ຈັກກໍບໍ່ຈັກອີກເດ້. ແມ່ນໆ ເດີ ແມ່ນ ຢູ່ເຮືອນເຮົາກໍຄືກັນ. ຄືວ່າງ່າຍໆ ເຖິງເພິ່ນບໍ່ໄດ້ໃສ່ເສົາ ແຕ່ເພິ່ນຊິແນບເຫຼັກຢູ່ນີ້ຕະຫຼອດ. ແນບຢູ່ທາງຫົວເສົາ ມັນຊິຍຶດໆໆຂຶ້ນໄປເລີຍ. ຢູ່ ຈັ່ງໃດກໍຢູ່. ຖາມວ່າແຂງແຮງບໍ່? ມັນກໍສູ້ໃສ່ເສົາບໍ່ໄດ້ແລ້ວພີ່ນ້ອງເອີຍ. ແຕ່ຖາມວ່າມັນອ່ອນແອບໍ່? ໂອ້ຍ ຈົນເບິດອາຍຸໄຂຍັງບໍ່ເພພີ່ນ້ອງເອີຍ. ມັນເວົ້າດອກ ປູນບໍ່ໄດ້ແມ່ນນຶກ ບໍ່ແມ່ນວ່າມັນຊິຫັກລົງງ່າຍໆເດ້ພີ່ນ້ອງເອີຍ. ໂອ້ຍ ທົນຄືສັງນີ້. ມັນບໍ່ມີການສັ່ນສະເທືອນ. ແມ່ນ ອອກມາກໍດິນເຮົາກໍດິນພື້ນຖານ. ເພາະວ່າດິນເຮົາມັນບໍ່ໄດ້ອັນນັ້ນເນາະ ມັນເປັນດິນແບບ ບໍ່ແມ່ນວ່າເຮົາຊິເອົາເຄື່ອງສຽງມາເປີດຢູ່ໃນ ມາດຕະຖານເລີຍນະ. ຖ້າເອົາເຄື່ອງສຽງມາເປີດຢູ່ຫ້ອງນ້ຳກະແທກແລ້ວແມ່ນແທ້. ເສົາກໍບໍ່ຢູ່. ຢູ່ເຮືອນຂ້ອຍເຮັດກະ ເຮືອນເຈົ້າກໍບໍ່ໄດ້ມີບໍ່? ບໍ່ ບໍ່ມີນະ. ເວົ້າໂດກດຽວ ແຕ່ຜູ້ເຖົ້າລາວຍັງກະ ແຕ່ກໍເຮັດກັບພໍ່ເຖົ້າຫັ້ນແຫຼະ ແລ້ວກໍຈົນມາຮອດຄຸມື້ນີ້ກໍຍັງບໍ່ເຫັນບີ້ເຫັນແຕກຢູ່ເດ້ ຖືວ່າທົນຢູ່. ໜຶ່ງມາໃຊ້ປະຢັດງົບພີ່ນ້ອງ. ແມ່ນ. ໜຶ່ງມາໃຊ້ປະຢັດງົບ ສອງ ໄດ້ຢູ່ ຂັດເອົາໄປຊີ້ລະ ຄືພໍ່ໃຫຍ່ຍາວເຮັດນີ້ແຫຼະ. ສອງ ທົນແຂງແຮງດີ ໄດ້ຢູ່. ປະສົມປູນນີ້ຖະໜັດຢູ່ ທາງຕູ້ພໍ່ນີ້ເນາະ ຕູ້ເນາະ. ແຕ່ກໍ່ເປັນຢູ່ບໍ່ຕູ້? ແຕ່ວ່າກໍ່ນີ້ເປັນຢູ່ບໍ່ນະ? ຍັງບໍ່ເຄີຍ. ບໍ່? ບໍ່ລອງເບິ່ງດີກວ່າຈະກ່ອນ. ແຕ່ວ່າປະສົມຊ່ອຍແນວນີ້ນັ້ນໄດ້ເນາະ. ພໍໄດ້ຢູ່ເລັກນ້ອຍ. ວ່າຮ້ອນເດີມື້ນີ້ເດີ. ໂອ້ ສຸດມື້ນີ້ນະ. ເອົາເລື່ອງຢູ່ເດີມື້ນີ້ເດີ. ບືນນີ້ແມ່ນໄດ້ມຸງແລ້ວບືນນີ້ເນາະ. ທັນໄດ້ເກມຸງ. ໄປຫຼາຍເຕີບແລ້ວເນາະ. ໂອ້ ຈັ່ງໃດກໍແລ້ວເດ້ນີ້ ຕິດຊ່ອງລົມໃສ່ ໃສ່ຊ່ອງລົມນີ້ ຂ້າງລະຈັກກ້ອນນະ ພໍ່ໃຫຍ່ຍາວ? ສອງ. ຂ້າງລະສອງບໍ່? ຂ້າງນີ້ສອງ ຂ້າງນັ້ນສອງບໍ່? ຄັນເຮົາໃສ່ ຄັນເຮົາຊິຕິດຢູ່ບ່ອນດຽວກະ ຂ້າງຫຼັງນີ້ກະຄືວ່າມັນໜ້າຈະບໍ່ງາມ. ໂດຍ. ມີແຕ່ເຮົາໃສ່ຕົວນີ້ກະສອງ ກະສອງ ຕົວນັ້ນກະສອງ ຖືໂອເຄແລ້ວ. ທັງເບິດມັນເທົ່າໃດນະ ຫົກບໍ່? ເອົາມາໄວ້ກ່ອນ ພໍຈັ່ງຕີຕໍ່ອີກ ຄັກໄດ້ເພິ່ນປະສົມປູນ. ປູນເບິດໄປຈັກສອບແລ້ວ ພໍ່ໃຫຍ່ຍາວ ພໍຢູ່ບໍ່? ພໍຢູ່ບໍ່? ໄຄຢູ່ ຄັນມັນເຫຼືອ ສອງ ຫົກ ແປດ 10 ເຫຼືອ 10 ສອບຢູ່ນີ້ ຄັນມັນພໍກະໂອເຄ. ບລັອກໄດ້ຊະ ພໍ່ໃຫຍ່ຍາວ ບລັອກເຮົານີ້ເປີເຊັນ ເປີເຊັນ ໜ້າຈະພໍດີ ພໍດີບໍ່? ທາງໃນມີຢູ່ບໍ່? ມີຢູ່. ເພາະວ່າເພື່ອຊິຮອດນັ້ນ ຂອບປະຕູນັ້ນກໍຊິປະມານຈັກສອງກ້ອນເນາະ. ມັນຊິມີອັນນັ້ນເດ້ ມັນກໍມີບລັອກອັນນັ້ນ ຊ່ອງລົມ ຊ່ອງລົມຮອງແທນຢູ່ເນາະ. ລອງດູຕູ້ ລອງດູຫາ ລອງດູ ລອງ ບໍ່ ລອງເບິ່ງດູ ກໍ່ເບິ່ງດູ ບໍ່ເຄີຍກໍ່ນະ. ບໍ່ເຄີຍອີ່ຫຼີບໍ່? ໂອ້ຍ ຮຽນແມ້ ພວມຊ່າງເພິ່ນຢູ່ນີ້. ຮຽນກໍບໍ່ໄດ້ ມັນສູງ. ຮະ? ມັນສູງ. ບໍ່? ເຮັດຍາກ. ໂອ້ຍ ຄັກແທ້ເດ້ນັ້ນນະ ໄດ້ປະສົບການຢູ່ເດ້ນະ. ແລ້ວເພິ່ນວາງທໍ່ວາງຫຍັງ ຈິກຫົວບິດຫົວຫຍັງພຸ້ນລະ. ໂອ້ຍ ຫາເຂົ້າຫ້ອງນ້ຳກໍໄດ້ແປັບດຽວ. ເຈົ້າ ເຈົ້າ ເຈົ້າ. ແຕ່ເຊົ້າຍັງບໍ່ທັນເຂົ້າໄດ້ນີ້ເນາະ. ອໍ ແຕ່ຄືນ. ອໍ ແຕ່ຄືນວ່າຊັ້ນ. ໂອ້ ເອົາເນາະ ກໍຖືວ່າໝໍຈໍຈັນເຂົ້າມາແລ້ວພີ່ນ້ອງ. ນີ້ເດ້ ເຫຼັກເພິ່ນຊິມີຂັດ ຂັດ ຂັດໄປນຳຢູ່ນີ້ແຫຼະພີ່ນ້ອງ. ນີ້ ໂຄ້ງໃສ່ຄ້າຍໆອັນນັ້ນນະ ແບບຍຶດ ບລັອກໂຕນີ້ກໍມາທັບນີ້ ບລັອກໂຕນີ້ກໍມາທັບນີ້ ແຕ່ລະກ້ອນແຕ່ລະຂັ້ນນັ້ນນະ ຊິມີໂຕນີ້ເປັນຖານ ແຕ່ວ່າມັນໂຍກກໍມັນໂຍກບໍ່ໄດ້ນະ ເພາະວ່າເຮົາໂຄ້ງເຫຼັກໃສ່ນຳຢູ່ນີ້ນະ. ບາງຄົນເພິ່ນກໍອາດຊິບໍ່ເຂົ້າໃຈຄືເວົ້າຫັ້ນແຫຼະ ອາດຈະບໍ່ເຄີຍເຫັນນະນະຕຸ. ແລ້ວ ເຮັດແນວນີ້ ລາງບ່ອນກໍບໍ່ໄດ້ເຮັດເດ້ ມີເສົາ ບໍ່ ແມ່ນ ຖາມວ່າຄວາມແຂງແຮງແໜ້ນໜາແບບອັນນັ້ນນີ້ ມັນກະລະຫວ່າງໂຕນີ້ກັບເສົາ ມີເສົາ ມັນກະສູ້ໂຕມີເສົາຫັ້ນແຫຼະ ຄືເວົ້າຫັ້ນແຫຼະ ໂຕນັ້ນແຫຼະແຂງແຮງກວ່າເນາະ. ເອີ ໂຕມີເສົາແຂງແຮງ. ເພາະວ່າໂຕນັ້ນແຫຼະມັນມາດຕະຖານກວ່າຫັ້ນນະ. ບໍ່ມີເສົາ ເຮົາບໍ່ເອົາເສົາດິນກໍເອົາເສົາໄມ້ແດງກໍໄດ້. ເຮົາປາດໄປ ຫາກແຕ່ວ່າ ທຽບເອົາໜ້າເຈັດໜ້າແປດ. ແຕ່ວ່າແນວນີ້ ຖາມວ່າມັນນັ້ນແຂງແຮງບໍ່? ມັນກະແຂງແຮງຄືກັນພີ່ນ້ອງເອີຍ ເພາະວ່າໜຶ່ງມາດິນເຮົາ ມັນບໍ່ແມ່ນດິນຄູດ ມັນເປັນດິນແບບວ່າມັນແບບອັນນັ້ນເລີຍເນາະ. ຖ້າວ່າເປັນດິນຖົມດິນຄູນນີ້ ເຮົາຍັງວ່າຢ້ານດິນມັນຍຸບເນາະ ຢ້ານດິນມັນຊຸດລົງແຫຼະ ຢ້ານມັນເກີດຮອຍຮ້າວ ຫຼືວ່າມັນຮອຍແຕກເນາະ. ແຕ່ອັນນີ້ຈ້າງພີ່ນ້ອງເອີຍ ເມື່ອໜູເວົ້າໄດ໋ ປູ້ ຄຳວ່າໄດ້ເຮັດໄດ້ຕັ້ງແລ້ວໃຊ້ງານນີ້ ພຸ້ນແຫຼະ ຈົນວ່າຈະເບິດອາຍຸຄົນພຸ້ນລະໄປ ໝົດຊີວິດຊີວາ. ເອີ ບໍ່ແມ່ນວ່າອັນນັ້ນເນາະ ບໍ່ແມ່ນວ່າຊິເພງ່າຍພໍປານນັ້ນເນາະຕຸເນາະ. ໂອ້ ແມ່ນ ໆ ກໍຊິວ່ານີ້ ຖ້າວ່າດິນເຮົາຄູນໃໝ່ນັ້ນແມ່ນ ດິນເຮົາຄູນໃໝ່ລະເຮົາອັນຮວດນ້ຳນິດໆໜ້ອຍໆ ລະເຮົາກໍ່ ເຮົາກໍ່ເຮົາຫຍັງແລ້ວ ບັດນີ້ລະດິນມັນ ເວົ້າງ່າຍໆ ເຮົາມານ້ຳຍັງບໍ່ໄດ້ເນາະ ແລ້ວມັນຍຸບລົງນີ້ ອາດຈະມີຮອຍຮ້າວ ຫຼືວ່າຮອຍແຕກເນາະ. ແຕ່ນີ້ ໂອ້ຍ ສະບາຍພີ່ນ້ອງເອີຍ. ອັນໜຶ່ງມາໃສ່ບ່ອນນັ້ນພຸ້ນ ບ່ອນຫຼັງມັນພຸ້ນ ແບບເຂົາເຮັດໃນໂຮງຮຽນຫັ້ນ ໂດຍ ສ້າງມາແຕ່ວຽງຈັນ ມາໃສ່ສັງກະສີເປີດໄປໝົດ. ບໍ່? ເພິ່ນໄປເຮັດໄດ້ ຈ ຈັກເຂົາເຮັດໄດ້ໃດ ບໍ່ໄດ້ໃສ່ເສົາໃສ່ນັ້ນ. ໂອ້ ຢ້ານເອົາເຫຼັກກອດບໍ່ມາດຕະຖານຈັກ. ໂຍມມັນໃສ່ສັງກະສີເປີດເບິ່ງ. ເຫຼັກກອດໂຕອັນໄມ້ 48 ຫັ້ນເນາະ. ໂຕທີ່ວ່າເຮົາອັນຂຶ້ນໂຄງຫັ້ນເນາະ. ໄມ້ສັ້ນລົງນີ້. ແບບລົມ ໂອ້ ຄຸນວ່າຍັງໄປໝົດເລີຍ. ລົມແຮງ. ລົມແຮງ ມັນກໍໄປໝົດເລີຍ. ອຸ້ມໄປເລີຍແມ່ນບໍ່? ເຫຼືອແຕ່ປູນ. ເຫຼືອແຕ່ປູນ. ໂອ້ຍ ຄັກແນ່ເດ້ຊັ້ນເນາະ. ເຫຼືອແຕ່ຊ່າງມາແຕ່ໄກ ໂອ້ຍ. ມາໄກຊື່ໆ ໂພດໂພເນາະ. ເຫັນວ່າກໍໄດ້ ມັນເວລາເຮົາກໍ່ຂຶ້ນໄປສຸດແລ້ວ ມັນຊິມີເຫຼັກເດ້ພີ່ນ້ອງເອີຍ. ເຫຼັກເຮົາສຽບໄວ້ ເຫຼັກນີ້ແຫຼະ ພວກເຫຼັກທີ່ວ່າເທຄານນີ້ແຫຼະ. ເກາະໄວ້ ສຽບໄວ້ ແລ້ວກໍໄວ້ກອດໄມ້ໂຕທີ່ວ່າເຮົາຈະມຸງຫຼັງຄາເນາະ ຕູ້ເນາະ. ກອດໄວ້ ຢ້ານໂຕນັ້ນນະບໍ່ແໜ້ນຕາມເບິ່ງ. ມັນບໍ່ແໜ້ນ. ພັດຖືກຈັງຫວະອັນລົມແຮງບາດນີ້. ລົມແຮງມັນກໍເຊັດລົງໆ ນະ. ໂອ້ຍ ຫອບກະເດີງເຍອະ. ຮອດ ບໍ່ມີຄົນ ສອງຫ້ອງ. ສອງຫ້ອງ. ໄປເບິດເລີຍບໍ່? ໄປເບິດເລີຍ. ປາດ ຍັງຫຼັງ. ໂອ້ໂຫ ຄັກແນ່ເດ້ຊະ. ໄປແລ້ວ ຄົນຊ່າງເຂົາຫາເງິນ. ໂອ້ຍ ຊ່າງຫາເງິນກໍແມ່ນຢູ່ຕູ້ເອີຍ. ຄືເວົ້າຫັ້ນແຫຼະ ຖ້າຫາກວ່າເຮັດມີແຕ່ເອົາຜົນງານແລ້ວມາໂຊມາເບິ່ງເນາະ. ເຮັດດີ ແພງສ່ຳໃດເພິ່ນກໍຈ້າງ ແຕ່ວ່າມັນດີເນາະ ຄຸນນະພາບມັນນະ. ແມ່ນ. ວ່າເຮັດແລ້ວວິດມືແລ້ວກໍ ມັນກໍໄດ້ເທົ່າງານດຽວຫັ້ນແຫຼະ. ເນາະ ເຮົາເຮັດໄປລາງເທື່ອໝູ່ເຫັນບໍ່ເຫັນດີຊົມເຊີຍເຮົາ. ເຮົາເຮັດງາມຊື່ທາງນອກ. ທາງໃນມັນແບບບາງເທື່ອ ບໍ່ມີຄວາມມາດຕະຖານເນາະ. ແມ່ນ. ບັດວ່າເຂົ້າໄປມີມົດມີແມງ ເຂົ້າໄປຈື່ທາງໃນນັ້ນແລ້ວ. ອັນນີ້ກໍຄືກັນ. ປະຕູປຽບທຽບພີ່ນ້ອງເອີຍ ກ້ຽງທາງນອກທາງໃນເປັນບັກເຫຼືອແລ້ວ. ອັນນີ້ກັນງາມທາງນອກ ທາງໃນບັດບໍ່ມາດຕະຖານເນາະ. ບໍ່ປານໃດຄືວ່າຫັ້ນແຫຼະ. ຄັກຢູ່ ຄັກໆໆ ຄັກຢູ່ ແຕ່ເຮົາບໍ່ທົບບໍ່ອັນນັ້ນ ບໍ່ຄ້ອນທັບນີ້ບໍ່ຮູ້. ເນາະ. ເອົາ ກໍຖືວ່າພັກຜ່ອນລະບາດນີ້ພີ່ນ້ອງເອີຍ. ພໍດີທາງບ່າວຕູນຊື້ອັນແນວກິນມາຢູ່. ໄປໄດ້ບ່າວຍາວກໍຊື້ໜໍ່ໄມ້ ພໍໄດ້ມາແກງສູ່ກັນກິນວ່າຊັ້ນຊະ. ກັບເຂົ້າເນາະ ມີແຕ່ວ່າພຸ້ນລະ ຈຸຟືນຈຸໄຟ ແລ້ວກໍຈັ່ງຄ່ອຍເອົາໜໍ່ໄມ້ໜໍ່ມັນຕົ້ມກິນກັນ. ໂອ້ ຍັງບໍ່ແລ້ວຢູ່ບໍ່ ເພິ່ນກໍໄດ້. ນ້ອຍເອີຍ ເຮັດຫຍັງຫັ້ນ? ເຈົ້າ ເຈົ້າ ເຈົ້າ. ໂອ້ຍ ເພິ່ນໄປກ້ານຂຽດບໍ່ມື້ຄືນນີ້ ບໍ່ໄດ້ໄປບໍ່? ບໍ່ໄດ້ໄປ ໄປຄົວເປັດ. ເປັດຄົວນີ້. ພາກັນກິນມື້ຄືນນີ້ບໍ່? ພາກັນກິນຄືນນີ້. ຕາຍ ກິນແລ້ວກໍຫອບໄປພຸ້ນ. ຫອບໄປໃສອີກ? ໂອ້ ຫອບໄປພຸ້ນ. ຜູ້ບໍ່ນອນໃຫ້. ຫອບໄປບັກໃຫຍ່ ບໍ່ໄປ ພໍ່ບໍ່ໄປນີ້ກໍລຸກແອວຢູ່ປະຢາ. ໄປເນາະ ແອວມາບັດມື້ເຊົ້ານີ້ແອວເມືອ. ແລ້ວບໍ່ເປັນຕາເລີຍ. ຊິວ່າຈັ່ງໃດເນາະ. ເດັກນ້ອຍ. ທຳມະດາ. ຄືຊີ້ແຫຼະ ວ່າບໍ່ສຳບາຍວ່າຊັ້ນ ປວດຫົວວ່າຊັ້ນ. ຢາກເມືອແລ້ວວ່າຊັ້ນ ນ້ອງບຸນທະວີ. ເອົາ ອົດເອົາວ່າ ມີແຕ່ວ່າໃຫ້ເຮັດໃຫ້ມັນແລ້ວກ່ອນວ່າ. ບໍ່ສຳບາຍແລ້ວ ເອົາປີດ ປີດນີ້. ຍັງບໍ່ເຊົາບໍ່? ໄຄແນ່ເລັກ ນ້ອຍ ແນ່ ໄຄຢູ່ດອກຊັ້ນເນາະ. ເອົາໄປບອກເພິ່ນສັກຢາ. ສັກຢາ ຈັກໄດ້ຄືເພິ່ນຊິສັກບໍ່ ຄືໃດ. ເນາະ. ເປັນໄອນະທາງນັ້ນກະເນາະ. ມັນໄອໄດ້ຍາມລະດູນີ້. ຊ່ວງນີ້ເນາະ. ລະດູດອກໄມ້. ຊ່ວງດອກໄມ້ອອກ ດອກໄມ້ ດອກງິ້ວນີ້. ດອກງິ້ວ ດອກຊົມເມມອນ ຊົມອັນນັ້ນ. ມັນດອກຫຼາຍແລ້ວ ມັນຢາກເປັນຫວັດເປັນໄອໄດ້ຍາມນີ້. ແມ່ນ. ດອກໄມ້. ແມ່ນ. ລູກຊາຍໄປທາງໃດ ລູກຊາຍນະ? ໂອ້ ຢູ່ແຕ່ພຸ້ນ ມັນບໍ່ມາໃກ້ດອກ. ມັນມັກ ຄົນບໍ່ມັກໝູ່. ໂລກສ່ວນໂຕບໍ່? ຮະ? ບໍ່ມັກໝູ່ ຄົນບໍ່ມັກໝູ່ ບໍ່ມັກປາກ ບໍ່ມັກເວົ້າ. ສ່ວນ ໂອ້ຍເນາະ ອາບນ້ຳຫາກະຢ່າວ່າຊັ້ນ ວ່າພໍ່ຕູນມາຊ່ວຍຢູ່ເດ້ນີ້ ຍິ້ມ. ວ່າຊັ້ນ ອາບເປັນຫຍັງນ້ຳນັ້ນ ທັງລະບ່າວວ່າຊວນລົງໄປອັນສະປາຢູ່ ມາແກງກິນນີ້. ຮະ? ເອົ້າ ຊິຊວນລົງໄປສະປາຢູ່ວັງນັ້ນນະ ວັງກ້ອນຫີນນະ. ໂອ້ຍ ໂອ້ຍ ມັນເປັນແນວໃດເບິ່ງຫັ້ນ? ມັນຫັກແຫຼະນີ້ມັນ. ມັນຊິກົວ. ເງິນກໍບໍ່ມີ. ເງິນກໍບໍ່ມີ. ໃຊ້ກໍເສຍຕົວເກົ່າ. ອ້າວ. ສະບາຍດີ. ໂດຍ. ໂອ້ຍ ຢາກບໍ່? ໂດຍ. ເອົາ ຢາກກໍກິນຊະ ແບ່ງກັນຄົນລະຫໍ່ລະຫໍ່ເຮົາ ເອົາ ເດີ. ຕູ້ພໍ່ກັບຜູ້ປະໄວ້ຢູ່ເທິງຜູ້ ມັນຮ້ອນນະ. ມັນຮ້ອນ. ມັນຮ້ອນ ມັນບູດ. ແມ່ນ ໄປເອົາມາກິນແມ່ຕູ້ ເອົາມາໃຫ້ພໍ່ນັ້ນລະ. ເອົາບໍ່ຢາກບໍ່? ເບິດແລ້ວ. ຂອງດີ. ເຈົ້າຊິຈົ່ງໄວ້ໃຫ້ເມຍຊັ້ນບໍ່ຈັກ? ມຶງກິນຕົວນີ້ບໍ່? ເອົາແມ່ ຕົວໃດກໍກິນ. ແມ່ ຕົວນີ້ກໍແຊບ. ແຊບ. ກິນກ່ອນ. ຍັງບໍ່ໄຄບໍ່ ເປັນຫວັດເປັນໄອ ປີດໆຢູ່. ຄືນນີ້ໄອເມື່ອຄືນ. ນັ້ນ. 3 ໂມງ. ບໍ່? ໂດຍ. ເຂົາຢາກສັກຢາ ບອກເພິ່ນສັກຢາວ່າ ເຂົາສັກຢາ. ເປັນແນວໃດ? ພໍຫ້າມເລັກນ້ອຍ. ເຂົ້າປາກ ມັນຈະບໍ່ເປັນຫວັດຕື່ມຢູ່ບໍ່ລະ? ຫຶ? ຕິດໃຈເພິ່ນ ໄປເຂົ້າຮົ່ມພຸ້ນ ຍາມມັນຮ້ອນແດດ ພຸ້ນ. ແກະອອກໝົດ. ສັ່ນເລີຍ ແກະໃຫ້ພໍ່ແດ່. ແຊບເນາະ. ຫວານຢູ່ບໍ່ຕຸ? ເຈົ້າ ເຈົ້າ ເຈົ້າ. ເຈົ້າ ໂອ້ຍ ກິນ ກິນ. ໂອ້ ແຕ່ເກົ່າມັນບໍ່ ເຮົາບໍ່ໄດ້ເຄີຍແປ້ງນົວແປ້ງຫຍັງ ບໍ່ໄດ້ເຄີຍກິນ ເຄີຍກິນຫວານ ມີແຕ່ເຂົ້າໂພດ. ເຂົ້ານ້ຳໄປຕີກ່ອນ. ເຂົ້ານ້ຳໄປຕີ ເຂົ້ານ້ຳໄປຕີຕໍ່ບັດນີ້. ຕີຕໍ່ ໄດ້ເຂົ້າ. ຫວານຢູ່ເນາະ. ແຊບໆເລີຍ. ເອົາຖົງຢາງນີ້ເກັບ ກິນອີ່ມແລ້ວເກັບອັນຂະຫຍະໄວ້ນຳ ຈັ່ງບໍ່ຫົກ. ມາແລ້ວ ພໍສ່ຳນັ້ນນະ ພໍມີແຮງ ກິນຫຼາຍເປັນຫວັດ. ກິນຫຼາຍອີ່ມໄດ້ບໍ່ຕູນ. ໂອ້ຍ ມັນຊິປະສົມປະສານກັບອັນນ້ຳມູກຫັ້ນແຫຼະ. ໂອ້ຍ ສ່ຳຕຳຫຸ່ງເລີຍເນາະ. ໂອ້ຍ ບໍ່ແຮງຢູ່ດອກເພິ່ນ. ວ່າກິນຕົ້ມເປັດກະ ເວີນເດ້ ດີຢູ່ດີກິນ. ຢ່ານະ ຂ້ອຍບໍ່ຄັກແລ້ວ ລູກຂ້ອຍໄຂ້ ໄຂ້ໃຈ ໄຂ້ໃຈ. ຈັກມັນເປັນນຳເປັດ ຈັກມັນເປັນຍ້ອນຫຍັງ. ໄປນຳກັນມື້ວານນີ້ບໍ່? ເປັນນຳຕໍ່. ໂອ້ຍ ຈັກມັນເປັນຍ້ອນຫຍັງ ບໍ່ໄດ້ລະວັງກໍໄປຕອນຄ່ຳ. ໄປມື້ວານນີ້ ຄືຈັ່ງວ່າໂຕຊວນໄປເລີຍວ່າຊັ້ນ. ພຸ້ນ ໄປນາໄດ້ໝົດ ກາຍນານ້ອງອູນ້ອງອີພຸ້ນ. ຊວນໄປເລີຍ ໄປຫຍັງ? ຫາໄປຊື້ເປັດເດ້ ຫາຖາມຂາຍ ເພິ່ນກໍເຈົ້າບໍ່ຂາຍ. ເພິ່ນພາກັນໄປກັບນ້ອງບຸນທະວີມື້ວານ. ແມ່ນລະ. ໄປເລີຍວ່າ ມີຜູ້ບ່າວບໍ່ ຖາມ ໂອ້ຍ ມາຊິຖາມ ປີແລ້ວເຈົ້າ ຈີບໄດ້ບໍ່ ຈີບ ວ່າດີໄດ໋. ເຮົາວ່າ ເຮີ້ຍ ໄດ້ບໍ່ ເຮົາວ່າ ເອົາໄປລຸ້ນເອື້ອຍເຈົ້າໄດ້ ໄດ້. ແມ່ໄປຊື້ແມ່ມື້ນີ້. ຈີບໄດ້ວ່າ ເຮົາວ່າ ໄດ້ບໍ່ ຢ່າທໍ້ ເຮົາວ່າ. ແຕ່ວ່າຢູ່ໃກ້ໆຢູ່ ເພິ່ນຖາມ ໂອ້ ໂອ້ ຢາກຈີບເດ້. ໂອ້ ເພິ່ນບໍ່ຊົງເດ້ບໍ່ຍາວເອີຍ. ບັດພໍເພິ່ນໄປ 2 ຕໍ່ 2 ຖາມໄດ້ ຖາມວ່າໃດ? ມີແຟນແລ້ວບໍ່? ມື້ບຸນໄປນຳໃຜວະ? ໄປນຳຜູ້ບ່າວ ໄປນຳໝູ່ວະ? ຖາມເດ້ ຂໍເຟສເຮົາເດ້. ຂໍເຟສເຮົາເດ້ ຂໍແດ່ວະ ເຮົາວ່າ ເອື້ອຍບໍ່ມີເນັດຫັ້ນນະ ເອື້ອຍບໍ່ມີເນັດ. ຟັງ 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 ຟັງ. ເຈົ້າຈັກປີ ຖາມອັນນັ້ນອັນນີ້ ຈີບໄດ້ບໍ່ ເພິ່ນກໍວ່າບາດນີ້ ໂອ້ຍ ສຸດທາງວ່າທຳມະດາເດີ. ໂອ້ ເສືອຊ່ອນເລັບນະເນາະ ປ້າ ບໍ່ທຳມະດາເດ້ນ້ອງບຸນທະວີນີ້. ມື້ຄືນນີ້ກໍຊວນເຮົາຫຼິ້ນເກມ ເຮົາວ່າບໍ່ ບໍ່ເປັນຫຼິ້ນ ເຮົາວ່າ ເຮົາບັດເປັນຄົນປາກຢູ່ ແຕ່ເຮົາບໍ່ຫຼິ້ນແບບ ບໍ່ຄືນ້ອງກິກເດ້. ກັບນ້ອງກິກແບບເຮົາຫຼິ້ນນຳກັນ. ກໍມີການປ່ອຍຄາລົມໃສ່ກັນໃນມື້ຄືນນີ້ນະ. ເຈົ້າໂຕໄວເດ້. ໂຕໄວເດ້. ຕັ້ງໂຕເດ້. ບໍ່ ນະ ບໍ່. ເອົາ ເພິ່ນຖາມວ່າຈີບໄດ້ບໍ່ ໂຕຕອບວ່າ ບໍ່ ນັ້ນແຫຼະທີ່ເຮົາ ໂອ້ ຈັ່ງພໍແລ້ວ ຮູ້ແລ້ວ ຊັ້ນບາດນີ້ ຮູ້ແລ້ວ. ເປັນຫຍັງຖືວ່າເປັນໄຂ້ນັ້ນນະ? ເປັນໄຂ້ບໍ່? ຫງອຍ ຫງອຍຢູ່ນັ້ນນະ. ເອົາ ໂອ້ຍ ບໍ່ແປກດອກຊັ້ນ. ຕາຍຄັກ. ໂອເຄ ໂອເຄ ຈະຮູ້ເລື່ອງແລ້ວ ຮູ້ແລ້ວ ຮູ້ແລ້ວ. ໄປໆ ຢູ່ດີມີແຮງຫຼາຍ. ໂອ້ຍ ຮູ້ແລ້ວ ຮູ້ແລ້ວ. ຕາ ຈັ່ງວ່າເພິ່ນ ຈັ່ງວ່າຢາກເມືອນັ້ນນະ ຄືຈັ່ງວ່າເປັນຄົງເປັນໄຂ້. ໂອ້ຍ ຮູ້ສາເຫດລະບາດນີ້. ບໍ່ແປກດອກຊະອັນນີ້. ໂອເຄ ພີ່ນ້ອງເອີຍ ຄລິບນີ້ກໍທາງບ່າວຕູນຂໍຈົບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆເນາະ. ຜິດພາດປະການໃດກາບຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ໄປແລ້ວ ສະບາຍດີເດີ.